ະບາຍດີທຸກຄົນ, ມື້ນີ້ເຮົາກໍຊິພາທຸກຄົນມາເບິ່ງບັນຍາກາດເນາະ, ບັນຍາກາດແຖວໆກໍຊິເປັນປະມານນີ້ ແລ້ວກໍມີຄົນມາໄປຫຼິ້ນເນາະ ຊ່ວງທາງນັ້ນເນາະ. ເອົ້າ ຫາຍໄປແລ້ວ ຄົນຫາຍບັດນີ້. ໂອ້ ແມ່ນ ທຸກຄົນເຂົາຫາກຳລັງອັນນີ້ນາ ລົງໄປຫຼິ້ນແມ່ ລົງໄປແມ່ ຊິຖ່າຍຢູ່ນີ້. ໂອ້ ຢູ່ພຸ້ນກໍມີຄົນໄດ໋ທຸກຄົນ ແບບວ່າຄົນມາທ່ຽວກໍຫຼາຍຢູ່ເນາະ, ອັນຫຼາຍໆຄົນກໍມີບ່າວສາວມາທ່ຽວເນາະ. ຫຼາຍຄົນຫັ້ນນະມາທ່ຽວແຖວນີ້ ເພາະວ່າບັນຍາກາດຄ່ອນຂ້າງດີຫຼາຍເນາະ ແລ້ວກໍມີຫຼາຍໆຄົນກໍມາທ່ຽວມາຫຼິ້ນ ສ່ວນຫຼາຍກໍຊິເປັນບ່າວໂສດ ສາວໂສດກັບບ່າວໂສດເນາະ ເຂົ້າມາຫຼິ້ນ ແລ້ວກໍມາຊົມວິວກັນ ມາສະຫວີດເນາະທຸກຄົນ. ແຕ່ວ່າສຳລັບເຮົານັ້ນມາທ່ຽວ ມາທ່ຽວຄືມາທ່ຽວເນາະ. ເຮີ້ຍ ຂ້ອຍຊິລົງບໍ່ໄດ້ແລ້ວ ຊິພາທຸກຄົນມາເບິ່ງ. ອາ ໂອ້ ເຂົາລົງໄດ້ຈັ່ງໃດວະ? ຂ້ອຍງຶດຫຼາຍນຳຄົນໂສດນີ້ ລົງໄດ້ແນວໃດແບບນີ້ ທາງແບບນີ້. ປຶ້ມ ຂ້ອຍຍອມໃຈ. ແນວນີ້ລະເຂົາບອກວ່າ ຄວາມຮັກບັງຕາ ແລ້ວບໍ່ວ່າອຸປະສັກຊິຍາກສ່ຳໃດກະພະຍາຍາມເອົາຊະນະເນາະ, ແຕ່ວ່າສຳລັບຄົນໂສດແບບເຮົາກໍຄືແບບຫຍຸ້ງຍາກແຮງ. ອັນນີ້ຈັກຫຍ້າອີ່ຫຍັງນີ້ກໍບໍ່ເຄີຍເຫັນເນາະທຸກຄົນ, ເຮົາກໍບໍ່ເຄີຍເຫັນເລີຍຫຍ້ານີ້. ບໍ່ແມ່ນຫຍ້າ ໜ້າຈະເປັນແນວກິນນີ້ແຫຼະ. ອາໂຄ ເຈົ້າຊິຊວນເຂົາໄປໃສ? ເຮົາຮ້ອນເດ້ຕອນນີ້ນະ. ຂ້ອຍວ່າໄປນັ່ງກິນເຂົ້າປຽກຢູ່ເຢັນບໍ່ດີບໍ່? ຮ້ອນກໍຮ້ອນນີ້. ຮະ? ໄປນັ່ງກິນເຂົ້າປຽກເຢັນໆນະ ແລ້ວກໍຊື້ຜັກພໍ່ແມ່ນຳ. ເຂົາໄປໃສ? ປາໂທ້ ມີລົດຍົນ. ສ່ວນຫຼາຍກໍຈະມີແບບຝຣັ່ງມາທ່ຽວກັນຫຼາຍເນາະທຸກຄົນ ແລ້ວກໍແບບມີໄຟຕິດນຳເນາະ ວ່າເວລາກາງຄືນເຂົາມາທ່ຽວກໍແບບວ່າເຂົາຕິດໄຟແສງສີຫັ້ນນະ ແລ້ວກໍຜູ້ສາວ. ລອບໆແຄມທາງກໍຊິມີຮ້ານອາຫານເຕັມໄປເລີຍເນາະທຸກຄົນ ມີຮ້ານອາຫານ. ຢາກເປັນເສດຖີ ຢາກມີບ້ານມີລົດຍົນ. ກໍຊິມີແບບຫຼາຍຄົນເນາະ ແອບຖ່າຍເຂົາເຈົ້າເນາະ ຂໍອະໄພແດ່ເດີ ເຫັນໜ້າບໍ່ຊັດດອກ. ເບິ່ງສະພາບຂ້ອຍຕອນນີ້ ອາຄູ ຮ້ອນແຮງ ຮ້ອນຈັດ.